ສະບາຍດີເນາະ, ນີ້ເຮົາຈະມາແກ້ບົດຝຶກຫັດຂໍ້ທີ 1 ເນາະ ຂອງວິຊາແສງເລຂາເນາະ. ຄຳຖາມມີຢູ່ວ່າ ເສົາອັນໜຶ່ງສູງ 3.5 ແມັດເນາະ, ຕັ້ງຢູ່ໜ້າດິນພຽງ ແລະ ນອນຕາມທິດຕັ້ງ, ມີເງົາຍາວ L ເທົ່າກັບ 5 ແມັດ. ຈົ່ງຄິດໄລ່ລະດັບສູງ ຄິດເປັນອົງສາເນາະ ຂອງຕາເວັນ ໂດຍປຽບທຽບໃສ່ໜ້າດິນ ຖ້າເສົາດັ່ງກ່າວສູງຫັດ ແລະ ຕາເວັນຢູ່ລະດັບອັນຟາ ໂດຍທຽບໃສ່ໜ້າຟ້າ ເງົາຂອງມັນຈະຍາວເທົ່າໃດເນາະ. ເຮົາຈະມາແກ້ບົດຝຶກຂໍ້ທີ 1. ເພິ່ນວ່າໃຫ້ເສົາສູງ 3.5 ແມັດເນາະ, 3.5 ແມັດ ແລ້ວເງົາຈາກຕາເວັນສ່ອງແສງລົງມາຫາເສົານີ້ເນາະ ແລ້ວເກີດເປັນເງົາ ເງົາຍາວຢູ່ 5 ແມັດເນາະ. ແລ້ວເພິ່ນວ່າຈົ່ງຊອກຫາລວງສູງຂອງຕາເວັນເນາະ ເປັນອົງສາ, ສະແດງວ່າມີທີຕາໃຫ້ເບິ່ງເນາະ. ຖ້າວ່າເຮົາຢາກຊອກຫາລວງສູງຈາກດວງຕາເວັນ ເຮົາຕ້ອງຮູ້ໄລຍະຫ່າງແຕ່ເສົາຫາຈຸດຕັ້ງສາຍຂອງຕາເວັນ ດວງຕາເວັນເນາະ. ເຮົາກຳນົດໄວ້ອີກໜ້ອຍໜຶ່ງ ນີ້ເນາະ ຫັກ ເຮົາຈະມີຫັກສ່ວນໃຫ້ x x ສະແດງວ່າຕ້ອງໄລຍະຫ່າງທີ່ຫາເງົາເນາະ ຫາເງົາຈຸດອັນຟານີ້ບວກໃຫ້ 5 ແມັດ ເທົ່າກັບ ຕັ້ງຂອງ 3.5 ສ່ວນໃຫ້ ເຊິ່ງວ່າຄ່າຕົວນີ້ເນາະ ຈະຢູ່ປະມານ 3.5 ຫານ 5 ນີ້ຈະຢູ່ປະມານ 0.7 ເຊິ່ງວ່າຕັ້ງຂອງ 0.7 ຈະຢູ່ 35 ອົງສາ ປະມານ 35 ອົງສາ. ເຮົາສະແດງວ່າຈະໄດ້ຫັກສ່ວນໃຫ້ x ບວກ 5 ເທົ່າກັບຕັ້ງຂອງ 35 ອົງສາ. ເພິ່ນບອກວ່າສະນັ້ນເຮົາຈະຖອດໄດ້ລວງສູງບໍ່? ຫັກເທົ່າກັບໄລຍະແຕ່ຈຸດຕັ້ງສາຍຫາເສົາມາບວກກັບໄລຍະຫ່າງຮູ ຄູນໃຫ້ກັບຕັ້ງທີຕາ. ເຮົາຈະໄດ້ເປັນລວງສູງຂອງຈຸດຕັ້ງສາຍດວງຕາເວັນ ຫາດວງຕາເວັນເປັນທີຕາໜຶ່ງ. ແລ້ວເພິ່ນຍັງຖາມອີກວ່າ ຖ້າວ່າເສົາມັນສູງລະດັບຫັກໄດ້ໜຶ່ງ ເພິ່ນວ່າ ຖ້າທຽບເຖິງໜ້າຟ້າ ໜ້າຟ້ານີ້ ແລ້ວຈະມີລວງຍາວຂອງເງົາຕົວນີ້ເທົ່າໃດເນາະ? ຢູ່ທີ່ໃຕ້ ສະແດງວ່າເຮົາຈະໄດ້ໄລຍະຍາວເນາະ ຄວາມຍາວເທົ່າກັບຫັກສ່ວນໃຫ້ກັບຕັ້ງທີຕາໄດ້ໜຶ່ງ. ຄຳຕອບຂອງຂໍ້ນີ້ເນາະ.